ແຂວງຜົ້ງສາລີເຊັນສັນຍາໂຄງການຂຸດຄົ້ນຫີນກໍ່ສ້າງ, ຜະລິດຫີນກໍ່, ຫີນຄົບ ແລະ ຫີນບົດ ເພື່ອຈຳໜ່າຍພາຍໃນຢູ່ເຂດບ້ານຫາດເຈັດ ເມືອງບຸນໃຕ້ ແຂວງຜົ້ງສາລີ. ພິທີເຊັນສັນຍາໂຄງການຂຸດຄົ້ນຫີນກໍ່ສ້າງ, ຜະລິດຫີນກໍ່, ຫີນຄົບ ແລະ ຫີນບົດ ເພື່ອຈຳໜ່າຍພາຍໃນຢູ່ເຂດບ້ານຫາດເຈັດ ເມືອງບຸນໃຕ້ ແຂວງຜົ້ງສາລີ ລະຫວ່າງອົງການປົກຄອງແຂວງຜົ້ງສາລີ ແລະ ວິສາຫະກິດເຈຍຈິງ ບໍລິການຂຸດຄົ້ນຫີນປຸງແຕ່ງ ໄດ້ຈັດຂຶ້ນໃນຕອນແລງຂອງວັນທີ 15 ພຶດສະພາ ປີ 2025 ນະທີ່ຫ້ອງປະຊຸມຊັ້ນ 3 ຂອງອົງການປົກຄອງແຂວງຜົ້ງສາລີ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ທອງສຸກ ເປົາສຸລີ ຫົວໜ້າພະແນກແຜນການ ແລະ ການລົງທຶນແຂວງຜົ້ງສາລີ. ເຂົ້າຮ່ວມມີທ່ານ ຄຳຫຼ້າ ດວງມາໄລ ຮອງເຈົ້າເມືອງເມືອງບຸນໃຕ້, ມີບັນດາທ່ານຮອງຫົວໜ້າພະແນກການທີ່ກ່ຽວຂ້ອງ, ຕະຫຼອດຮອດພະນັກງານວິຊາການທາງຝ່າຍບໍລິສັດ ແລະ ຝ່າຍອົງການປົກຄອງແຂວງເຂົ້າຮ່ວມ. ໃນພິທີຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ ແລະ ຜ່ານຂໍ້ຕົກລົງຂອງເຈົ້າແຂວງ, ຈາກນັ້ນກໍໄດ້ຮ່ວມເຊັນບົດບັນທຶກຮ່ວມກັນ ຕາງໜ້າຝ່າຍອົງການປົກຄອງແຂວງ ໂດຍແມ່ນທ່ານ ບຸນລ້ຽງ ເນດບຸນນອງ ຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງຜົ້ງສາລີ ຂຶ້ນເຊັນຮ່ວມສັນຍາກັບວິສາຫະກິດເຈຍຈິງ ບໍລິການຂຸດຄົ້ນຫີນປຸງແຕ່ງ ຕາງໜ້າບໍລິສັດ ຂຶ້ນເຊັນຮ່ວມກັບອົງການປົກຄອງແຂວງ ໂດຍທ່ານ ອາລີໄຊ ລາວຕັງ ຮອງອຳນວຍການວິສາຫະກິດເຈຍຈິງ ບໍລິການຂຸດຄົ້ນຫີນປຸງແຕ່ງ ຕາງໜ້າບໍລິສັດ ຂຶ້ນເຊັນຮ່ວມເປັນພິຍານຝ່າຍອົງການປົກຄອງແຂວງ ໂດຍແມ່ນທ່ານ ພອນໄຊ ສີສົມບັດ ຮອງຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງຜົ້ງສາລີ ແລະ ທ່ານ ຄຳຫຼ້າ ດວງມາໄລ ຮອງເຈົ້າເມືອງບຸນໃຕ້. ຝ່າຍບໍລິສັດຂຶ້ນເຊັນໂດຍທ່ານ ຈາງ ຟາໂຮງ ໂດຍສ່ອງໜ້າຈາກທ່ານ ທອງສຸກ ເປົາສຸລີ ຫົວໜ້າພະແນກແຜນການ ແລະ ການລົງທຶນແຂວງຜົ້ງສາລີ ແລະ ພາກສ່ວນທີ່ກ່ຽວຂ້ອງ ເຂົ້າຮ່ວມເປັນສັກຂີພິຍານ.